ແລ້ວ ລາຍຊື່ຜູ້ສະໝັກຮັບເລືອກຕັ້ງເປັນ ສສຊ ຊຸດທີ 10 ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຜູ້ສະໝັກ 25 ທ່ານ, ເລືອກເອົາ 19 ທ່ານ. ຄະນະກຳມະການເລືອກຕັ້ງລະດັບຊາດ ປະກາດແຈ້ງການກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 9. ຕອນເຊົ້າວັນທີ 25 ມັງກອນນີ້, ທ່ານ ປ ນາງ ສູນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ກຳມະການຄະນະກຳມະການເລືອກຕັ້ງລະດັບຊາດ, ຮອງຫົວໜ້າອະນຸກຳມະການໂຄງປະກອບ ແລະ ບຸກຄະລາກອນ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 9 ຢູ່ເຂດເລືອກຕັ້ງຕ່າງໆໃນຂອບເຂດທົ່ວປະເທດ. ລາຍລະອຽດຕາມປະກາດແຈ້ງການສະບັບເລກທີ 87 ຄລຊ ລົງວັນທີ 25 ມັງກອນ 2026 ຂອງຄະນະກຳມະການເລືອກຕັ້ງລະດັບຊາດ. ສະບາຍດີບັນດາທ່ານທີ່ເຄົາລົບ ແລະ ນັບຖືຢ່າງສູງ. ອີງຕາມມາດຕາ 11 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ສະບັບເລກທີ 58 ສພຊ ລົງວັນທີ 28 ມິຖຸນາ 2024, ອີງຕາມລັດຖະດຳລັດຂອງປະທານປະເທດ ສະບັບເລກທີ 338 ປປທ ລົງວັນທີ 30 ທັນວາ 2025 ວ່າດ້ວຍການປະກາດຈຳນວນຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຜ່ານການຄົ້ນຄວ້າພິຈາລະນາ ຕົກລົງເຫັນດີຂອງກອງປະຊຸມຄະນະກຳມະການເລືອກຕັ້ງລະດັບຊາດ ຄັ້ງວັນທີ 23 ມັງກອນ 2026 ຄະນະກຳມະການເລືອກຕັ້ງລະດັບຊາດ ປະກາດແຈ້ງກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ເຂດເລືອກຕັ້ງຕ່າງໆ ໃນຂອບເຂດທົ່ວປະເທດ, ເຊິ່ງປະກອບມີດັ່ງນີ້: ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຈຳນວນຜູ້ສະໝັກ 25 ທ່ານ, ເລືອກເອົາ 19 ທ່ານ ດັ່ງນີ້: 1. ທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. 2. ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ. 3. ທ່ານ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ, ກຳມະການປະຈຳພັກນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4. 4. ທ່ານ ໄຊນະຄອນ ອິນທະວົງ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ສິ່ງແວດລ້ອມ, ສະມາຊິກສະພາແຫ່ງຊາດຊຸດທີ 9. 5. ທ່ານ ນາງ ວິໄສ ສະລິດທິຣາດ ຮອງປະທານກຳມາທິການແຜນການ, ການເງິນ ແລະ ກວດສອບ, ກຳມະການຄະນະບໍລິຫານງານສູນກາງແມ່ຍິງລາວ, ປະທານສະຫະພັນແມ່ຍິງສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. 6. ທ່ານ ວຽງແກ້ວ ວັນນະຈັກ ຮອງປະທານກຳມາທິການວຽກງານສະມາຊິກສະພາແຫ່ງຊາດ ສສຊ ຊຸດທີ 9. 7. ທ່ານ ນາງ ດາລານີ ພົມມະວົງສາ ກຳມະການປະຈຳຄະນະພັກກະຊວງ, ຮອງລັດຖະມົນຕີກະຊວງວັດທະນະທຳ ແລະ ທ່ອງທ່ຽວ. 8. ທ່ານ ວິແກ້ວ ບຸບຜາວັນ ກຳມະການປະຈຳຄະນະພັກ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. 9. ທ່ານ ຕຸລາວັນ ໜໍ່ເມືອງເສດ ກຳມະການປະຈຳພັກກະຊວງ, ຫົວໜ້າກົມຈັດຕັ້ງກະຊວງສຶກສາທິການ ແລະ ກິລາ. 10. ທ່ານ ນັກຄະເສນ ສີຫາລາດ ກຳມະການພັກນະຄອນຫຼວງວຽງຈັນ, ຄະນະປະຈຳສະພາ, ຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ, ສະມາຊິກສະພານະຄອນຫຼວງຊຸດທີ 4. 11. ທ່ານ ນາງ ສົມພຽນ ວົງໄຊ ກຳມະການໜ່ວຍພັກສະພາປະຊາຊົນ, ຄະນະປະຈຳສະພາ, ປະທານຄະນະກຳມະການຍຸຕິທຳ ແລະ ປກສ ປກຊ ສະພາປະຊາຊົນນະຄອນຫຼວງວຽງຈັນ, ສະມາຊິກສະພາແຫ່ງຊາດຊຸດທີ 9. 12. ທ່ານ ປອ ສາລະພິດ ສູນວໍລະວົງ ກຳມະການຄະນະພັກນະຄອນຫຼວງວຽງຈັນ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ສະມາຊິກສະພາແຫ່ງຊາດຊຸດທີ 9. 13 ທ່ານ ທະນົງສິດ ເມືອງຈັນ, ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານ, ສະມາຊິກສະພາຊຸດທີ 9. 14 ທ່ານ ສອນໄຊ ສີສົມພັນ, ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ. 15 ທ່ານ ສີວຽງທອງ ສໍຜາບມີໄຊ, ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ. 16 ທ່ານ ໄພທູນ ທ່ຽງລະໄມ, ກຳມະການຄະນະພັກກະຊວງ, ຫົວໜ້າກົມຄຸ້ມຄອງວິສາຫະກິດການເງິນ, ກະຊວງການເງິນ. 17 ທ່ານ ນາງ ກັນທິນາ ປ້ານອິນຫວນ, ຫົວໜ້າກົມກຳມາທິການຍຸຕິທຳສະພາແຫ່ງຊາດ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ. 18 ທ່ານ ສົມບັດ ຈັນທະມາດ, ກຳມະການໜ່ວຍພັກສະພາປະຊາຊົນ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ, ສະມາຊິກສະພານະຄອນຫຼວງຊຸດທີ 4. 19 ທ່ານ ນາງ ຄຳແຫວນ ສິງບັນດິດ, ຮອງປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ, ສະມາຊິກສະພານະຄອນຫຼວງຊຸດທີ 4. 20 ທ່ານ ສົມສະຫວາດ ກົມໄຊຊະນະ, ຮອງເລຂາຄະນະພັກຮາກຖານ, ຮອງປະທານສະພາປະຊາຊົນນະຄອນຫຼວງ. 21 ທ່ານ ພັນໂທ ນາດ ເທບພະວົງ, ກຳມະການຄະນະກອງບັນຊາການ, ຮອງຫົວໜ້າກອງບັນຊາການ, ຫົວໜ້າຫ້ອງພະລາທິການທະຫານ. 22 ທ່ານ ນາງ ບົວລະພັນ ພິລະສັກ, ຮອງປະທານກວດກາພັກ, ຮອງປະທານອົງການກວດກາລັດນະຄອນຫຼວງວຽງຈັນ. 23 ທ່ານ ນາງ ຈຳປາທອງ ທະລົງແສງຈັນ, ກຳມະການຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານສະມາຄົມນັກທຸລະກິດຍິງ. 24 ທ່ານ ປະສາດໄຊ ພິລາພັນເດດ, ຜູ້ອຳນວຍການບໍລິສັດລາວໂຕໂຍຕ້າບໍລິການ. 25 ທ່ານ ບຸນທ່ຽງ ລັດຕະນະວົງ, ປະທານບໍລິສັດໄອຊັອບ ແລະ ຕະຫຼາດລາວ. ເນື່ອງດ້ວຍບ້ານຕາດຂະແດງກຳລັງກໍ່ສ້າງສາລາໂຮງທຳ ເປັນທີ່ບ່ອນຝຶກປະຕິບັດທຳ ທີ່ບ້ານຕາດຂະແດງ ເມືອງອາດສະພອນ ແຂວງສະຫວັນນະເຂດ. ໃນມື້ນີ້ຄອບຄົວພີ່ນ້ອງເຊື້ອຊາດລາວ ຈາກປະເທດສະຫະລັດອາເມລິກາ ໝາຍມີຄອບຄົວຄຳພາ ພ້ອມດ້ວຍແມ່ຕູ້ແອັດ ແລະກະພີ່ນ້ອງແສນທະວິໄລ ນັ້ນນຳໜ້າພາທາງໂດຍພະອາຈານແກ້ວ ທີ່ຢູ່ລັດໄອດາໂຮ ປະເທດສະຫະລັດອາເມລິກາ ນັ້ນໄດ້ຮ່ວມແຮງຮ່ວມຈິດຮ່ວມໃຈ ໂດຍສະເພາະໄດ້ການສ້າງສາລາໂຮງປະຕິບັດທຳຫຼັງນີ້ຂຶ້ນ ເພື່ອເປັນບ່ອນເຕົ້າໂຮມຄວາມສາມັກຄີ, ໂດຍສະເພາະທັງພັກທັງລັດເຮົານັ້ນ ນະໂຍບາຍກະຊວງການຕ່າງປະເທດ ເພິ່ນຂົນຂວາຍໃຫ້ພໍ່ແມ່ປະຊາຊົນລາວບັນດາເຜົ່າທີ່ດຳເນີນຊີວິດຢູ່ຕ່າງປະເທດນັ້ນ ໄດ້ກັບຄືນບ້ານເກີດ, ໄດ້ສົ່ງເສີມສິລະປະວັດທະນະທຳ ແລະ ໄດ້ສົ່ງເສີມຮີດຄອງປະເພນີ. ມາໃນມື້ນີ້ ພີ່ນ້ອງນັ້ນໄດ້ຫວນຄືນມາ ແລະ ມາທອດຜ້າປ່າທີ່ວັດບ້ານຕາດຂະແດງ ເມືອງອາດສະພອນ ແຂວງສະຫວັນນະເຂດ. ອາດຕະມາໃນນາມຄະນະສົງ, ໃນນາມອົງການຈັດຕັ້ງບ້ານຕາດຂະແດງກໍດີ, ຂໍສະແດງຄວາມຮູ້ບຸນຄຸນພີ່ນ້ອງ, ຍາດຕິພີ່ນ້ອງ, ຄອບຄົວຄຳພາ, ຄອບຄົວແສນທະວິໄລ ແລະ ຄອບຄົວອື່ນໆທີ່ມີຈິດໃຈສັດທາໄດ້ສ້າງຜ້າປ່າມາທອດຖວາຍ ຮ່ວມສົມທົບທຶນການກໍ່ສ້າງສາລາທີ່ວັດບ້ານຕາດຂະແດງ, ໂດຍສະເພາະພີ່ນ້ອງຢູ່ອາເມລິການັ້ນ ທຸກລັດ, ບາງລັດ ເພິ່ນໄດ້ຮ່ວມແຮງຮ່ວມຈິດຮ່ວມໃຈ ຈະຕຸປັດໄຈເລັກໆນ້ອຍໆ ເພື່ອໃຫ້ການກໍ່ສ້າງສາລາຫຼັງນີ້ໄດ້ສຳເລັດລຸລ່ວງໄປດ້ວຍດີ. ເຮົາທ່ານທັງຫຼາຍທີ່ເປັນພີ່ນ້ອງຢູ່ພາຍໃນປະເທດກໍດີ, ຂໍສະແດງຄວາມຮູ້ບຸນຄຸນຢ່າງສູງ ອອກຕົນຍາດໂຍມພີ່ນ້ອງເຊື້ອຊາດລາວ, ພີ່ນ້ອງລາວທີ່ດຳເນີນຊີວິດຢູ່ຕ່າງປະເທດນັ້ນ ໄດ້ຄິດຮອດຄິດເຖິງ, ສົ່ງກຳລັງຈິດກຳລັງໃຈ ແລະ ຈະຕຸປັດໄຈເລັກໆນ້ອຍໆ ໄດ້ຮ່ວມສົມທົບທຶນໃນກໍ່ສ້າງຄັ້ງນີ້. ອາດຕະມາຫວັງວ່າໃນການເຮັດຜ້າປ່າຄັ້ງນີ້ ຈະເຮັດຜ້າປ່າຕະຫຼອດໄປ ເພື່ອໃຫ້ຄົນລາວທັງຢູ່ພາຍໃນ ແລະ ຕ່າງປະເທດນັ້ນ ໄດ້ແລກປ່ຽນວັດທະນະທຳ, ໄດ້ຮຽນຮູ້ວັດທະນະທຳ, ໂດຍສະເພາະຕາມນະໂຍບາຍຂອງກະຊວງການຕ່າງປະເທດກໍດີ ແລະ ສູນກາງແນວລາວສ້າງຊາດກໍດີ, ຂົນຂວາຍໃຫ້ພີ່ນ້ອງລາວກັບບ້ານເກີດ, ໄດ້ຢາມບ້ານເກີດເມືອງນອນ, ໄດ້ເຫັນພີ່ນ້ອງຂອງເຮົາດຳເນີນຊີວິດ, ໄດ້ຮຽນຮູ້ວັດທະນະທຳ. ໄປຫຼາຍປີມາແລ້ວກໍເຫັນດູດດື່ມ ເຫັນວິຖີຊີວິດຂອງພີ່ນ້ອງລາວນັ້ນເນາະ ຊື່ນອົກຊື່ນໃຈ. ດັ່ງນັ້ນ ອາດຕະມາກໍຂໍໂມທະນາສ່ວນບຸນກຸສົນເຫຼົ່ານີ້ ແລະ ຂໍຂອບບຸນຂອບຄຸນ, ຂໍນ້ອມເອົາສິ່ງສັກສິດທັງຫຼາຍ ໝາຍມີຄຸນພະພຸດທະເຈົ້າ, ຄຸນພະທຳມະເຈົ້າ, ຄຸນພະສັງຄະເຈົ້າ, ຄຸນສິນຄຸນທຳ, ຄຸນຈິດໃຈຄຸນນະທາດ ອອກຕົນຍາດໂຍມບ້ານຕາດຂະແດງນີ້ ມາປົກປ້ອງຄຸ້ມຄອງໃຫ້ແກ່ເຈົ້າມູນລະສັດທາ ຄອບຄົວຄຳພາ, ຄອບຄົວແສນສະວິໄລ ແລະ ຄອບຄົວອື່ນໆທີ່ເປັນເຈົ້າພາບພະພຸດທະຮູບກໍດີ ນັ້ນກໍຂໍໃຫ້ມີຄວາມສຸກກາຍສະບາຍໃຈໃນວາລະດິຖີປີ 2026 ກໍຂໍໃຫ້ໂຊກໃຫ້ໄຊຕະຫຼອດປີຕະຫຼອດໄປ. ຂໍໃຫ້ພີ່ນ້ອງໄດ້ກັບເມືອສູ່ບ້ານເຮືອນຂອງຕົນກໍດີ ຫຼື ກັບບ່ອນຢູ່ຂອງຕົນກໍດີ ຂໍໃຫ້ມີຄວາມສຸກກາຍສະບາຍໃຈ, ຂໍໃຫ້ໂຊກໃຫ້ໄຊ, ຂໍໃຫ້ຄ້ຳໃຫ້ຄູນ, ຢູ່ດີມີແຮງທຸກມື້ທຸກຍາມທຸກເວລາ ນັ້ນກໍຂ້າເທີ້ນ. ສາທຸ.